ຕົວໄວລຸ້ນລັກລອບຂາຍຢາສູບໄຟຟ້າ ແລະ ໃບກະທ່ອມ ພ້ອມຂອງກາງຈຳນວນຫຼາຍຊຸດ. ປກສ ແຂວງຜົ້ງສາລີ ລາຍງານວັນທີ 2 ເມສາ 2025 ນີ້ວ່າ, ວັນທີ 26 ມີນາ 2025 ຜ່ານມາ, ພະແນກຕຳຫຼວດເມືອງບຸນເໜືອ ໄດ້ກັກຕົວທ້າວ ສິງປ້ອມ ອາຍຸ 20 ປີ, ປະຊາຊົນບ້ານກາດ ເມືອງຍອດອູ ແຂວງຜົ້ງສາລີ, ພ້ອມຂອງກາງນ້ຳຢາປົນນ້ຳກະທ່ອມ 180 ຊຸດ, ຢາສູບໄຟຟ້າສອງກັບ ມີ 20 ອັນ ມາສືບສວນສອບສວນ. ຜ່ານການສືບສວນສອບສວນ ຜູ້ກ່ຽວສາລະພາບວ່າ ຂອງກາງທັງໝົດແມ່ນຂອງຕົນເອງແທ້, ໂດຍໄດ້ສັ່ງຊື້ຈາກກຸ່ມຂາຍໃນເຟສບຸກຈຳນວນ 180 ຊຸດ, ຢາສູບໄຟຟ້າ 20 ອັນ, ລວມ 7,600,000 ກີບ ເພື່ອຈະນຳມາຂາຍໃຫ້ໄວລຸ້ນ, ແຕ່ຖືກເຈົ້າໜ້າທີ່ກັກຕົວໄດ້. ສ່ວນຄະດີ, ທາງເຈົ້າໜ້າທີ່ພວມດຳເນີນການສອບສວນຫາກຸ່ມແກ້ງຮ່ວມຂະບວນການ ມາດຳເນີນການຕາມລະບຽບກົດໝາຍຂອງບ້ານເມືອງ.